ສະບາຍດີເພື່ອນໆທຸກໆທ່ານເຈົ້າເນາະ, ມື້ນີ້ອາລີຟາມກໍມາສົ່ງຕູ້ຟັກໄຂ່ຄືເກົ່າເຈົ້າ, ມີ 176 ເກຣດ A ກັບເກຣດ C ເດີເຈົ້າເດີ. ສຳລັບຕູ້ຟັກໄຂ່ ອາລີຟາມຢ້ຳແລ້ວຢ້ຳອີກເດີ, ການຊື້ຕູ້ຟັກໄຂ່ສັງເກດເບິ່ງດີໆ ຄືເລື່ອງອາໄຫຼ່ມັນເຈົ້າ, ເພາະວ່າຂະໜາດສ່ຳດຽວກັນ ຄືອາລີຟາມນີ້ເຮັດເປັນສີ່ເກຣດເລີຍເຈົ້າ, 176 ໜ່ວຍ ເກຣດ A ເກຣດ B ເກຣດ C ເກຣດ D ຕະຫຼອດຮອດເກຣດ E ອາລີຟາມກໍສາມາດເຮັດໄດ້, ລາຄາມີຄວາມແຕກຕ່າງກັນເນາະ. ສະນັ້ນເຮົາຢ່າເບິ່ງແຕ່ຂະໜາດບັນຈຸ, ເພາະຫຍັງ? ເພາະວ່າຂະໜາດບັນຈຸມັນຈະຫຼອກເຮົາໄດ້ເຈົ້າ. ເຮົາຕ້ອງເບິ່ງອາໄຫຼ່ຢູ່ດ້ານໃນ, ອາລີຟາມຈັດເປັນໝວດໝູ່ເພື່ອໃຫ້ລູກຄ້າສາມາດເລືອກຊື້ໄດ້ງ່າຍ. ສຳລັບເກຣດ A ອາລີຟາມໃຊ້ພັດລົມຮາຕາລິ, ສ່ວນພັດລົມເກຣດ C ເຈົ້າຈະໃຊ້ພັດລົມຈີນເດີເຈົ້າເດີ. ເກຣດ A ເຮົາໃສ່ຖັງພົ່ນໝອກສະເພາະຂອງມັນເລີຍເຈົ້າ, ສ່ວນວ່າເກຣດ C ເຮົາຈະໃສ່ຫົວພົ່ນໝອກແບບຈຸ່ມເຈົ້າ. ທັງສອງເຄື່ອງນີ້ເຮັດດ້ວຍໄມ້ອັດໜາ 1.5 ເຊັນ ແລ້ວກະມີແຜ່ນກັນຄວາມຮ້ອນຕິດໃຫ້ອີກ 5 ມິນເດີເຈົ້າເດີ. ໂຄງປີກໄຂ່ເປັນໂລເຈົ້າ, ຂອບບານຕ່າງໆ ອາລີຟາມໃສ່ໂລໃຫ້ໝົດເຈົ້າເນາະ. ມີຄວາມສວຍງາມເນາະ, ຫຼູຫຼາໃນລະດັບໜຶ່ງ ແລ້ວກະໃຊ້ງານດີເຈົ້າ.